ຕອນນີ້ເຮົາກໍຈະມາຊິມເຂົ້າຜັດກັນເນາະ. ສະບາຍດີທຸກຄົນເນາະ, ມື້ນີ້ຕ້ອນຮັບສູ່ຊ່ອງ The Black Production ເນາະ. ເຊິ່ງມື້ນີ້ເຮົາຈະມາເຮັດອາຫານເນາະ, ເຊິ່ງຢູ່ໃນຊ່ວງ The Black ຖ່າຍເນາະ. ໄປກັນເລີຍ. ມື້ທີ່ເຮົາຖ່າຍນີ້ກໍຝົນຕົກເນາະ, ກະດຽວນີ້ແຫຼະ ເຮົາຈະມາຊື້ອຸປະກອນໃນການເຮັດເຂົ້າຜັດເນາະ. ເຮົາມາຕະຫຼາດເນາະ, ສຽງມັນອາດຈະບໍ່ຊັດ. ໄປ ຊື້ຫຍັງເກາະ? ຊື້ໄຂ່ ນີ້ຊື້ໄຂ່ ນີ້ຊື້ໄຂ່ນີ້ກໍໄດ້. ຊື້ໄຂ່ເດີ ເອົາຈັກໜ່ວຍ? ສາມໜ່ວຍ. ສາມໜ່ວຍ. ຊື້ ຜັກບົວ ຜັກບົວ ໄຂ່ນັ້ນເດ້. ເອົາ 1,000 1,000. ເອົາ ບໍ່ ເຮັດເຂົ້າຜັດ. ຜັດ ເອົາໝາກຖົ່ວຍາວ. ເອີ ໝາກຖົ່ວຍາວເດ້. ມັດເທົ່າໃດ? ຫອມເດ້. ມັດເທົ່າໃດ? ໜ້ອຍໜຶ່ງກໍໄດ້ລູກ ເຮັດໜ້ອຍດຽວຕິ. ໂດຍ. ສອງພັນ ສອງພັນເປັນສາມ ແລ້ວກໍເອົາຜັກຫອມມາພັນໜຶ່ງ ຍັງມີອັນນັ້ນເດ້ ສະຫຼົດເດ້ລູກ ບໍ່ໃສ່ອະ. ເອີ ບໍ່ ບໍ່ ໃສ່ເນາະ ໃສ່ກ່ອນ ຜັດ ໃສ່ອັນນີ້ກໍໄດ້ ຄັນລູກບໍ່ໃສ່ ຫົວສະຫຼົດ. ເຫຼືອພິກໄທອະ. ຂອບໃຈ ເຊິ່ງເຮົາໄດ້ຄົບແລ້ວເນາະ. ໄປ ເຮົາໄປຢູ່ຫັ້ນເລີຍເນາະ. ຕອນນີ້ເຮົາກໍຮອດເຮືອນແລ້ວເນາະ, ເຮົາຈະມາເຮັດເຂົ້າຜັດກິນເນາະ. ເຮົາກໍຈະມາເຮັດເຂົ້າຜັດເນາະ, ເຊິ່ງເປັນໄດ້ເຮົາກໍຕ້ອງຕິດຕາມຮັບຊົມໄປເນາະ. ຕອນນີ້ເຮົາກໍຕຽມອຸປະກອນກ່ອນເນາະ. ຖ້າຍັງເຖິງ The Black ຄົນທີ່ບໍ່ມາຖ່າຍຄລິບມື້ນີ້ເນາະ, ມີແຕ່ສາມຄົນມື້ນີ້. ກະຮູ້ສຶກລຳບາກຫຼາຍເນາະ ເພາະວ່າມັນຝົນກໍຮູ້ ຝົນຕົກລະ ມື້ນີ້ຝົນຕົກລະ ມັນຈະລຳບາກນິດໜຶ່ງ. A few minutes later. ເອ ຊີມເນາະ ເຂົ້າຜັດເປັນແບບນີ້ ທຸກຄົນດຳເລີຍເນາະ ຮູ້ສຶກເລີຍ ອະລ່ອຍມາກອະ ຮູ້ສຶກເລີຍ ເບິ່ງກ້ອງແດ່ ເບິ່ງກ້ອງແດ່ ເອົາ ໄປດິ ແຊບເອີຍ ເປັນໄງ ຮູ້ສຶກແຊບເນາະເອີຍ ແຊບບໍ່? ແຊບ ອັນນີ້ແມ່ນຫຍັງ? ມັນຫຼົ່ນຕິ ບໍ່ມາ ເພິ່ນເປັນຜູ້ຕຳໃຫ້ ແມ່ປຸງຕົວ ແມ່ປຸງຕົວ ເປັນນ້ຳຮ້ອນກິນນະ ເອົາບ່ວງໄປແລ້ວກໍກິນນຳກັນເລີຍ ລາຍການທີສອງເດີນີ້ ເດ້ ນີ້ພໍນີ້ ສ່ຳນີ້ເນາະ ໄປ ມື້ນີ້ກະ ໄປ Very good ກິນເລີຍ. ໂອເຄເນາະ ຕອນນີ້ອາຫານຂອງເຮົາກໍໄດ້ເສັດເປັນທີ່ຮຽບຮ້ອຍແລ້ວເນາະ ນັ້ນກໍຄືເຂົ້າຜັດໄຂ່ລ້າໆນັ້ນເອງ ບໍ່ມີຊີ້ນຫຍັງເນາະ. ດຽວເຮົາມາລອງຊີມເບິ່ງ. ລົດຊາດກະໂອເຄຢູ່ເນາະ. ພວກເຈົ້າສາມາດໄປເຮັດຂາຍຢູ່ຕະຫຼາດມືດບ້ານເຮົາກະໄດ້ຄືກັນເນາະ. ຕອນນີ້ເຮົາກະຈະມາຊີມເຂົ້າຜັດກັນ. ເປັນໄງ? ເຂົ້າຜັດທີ່ຂ້ອຍເອງເນາະ ມັນກະຈະເປັນແນວໃດ ຂ້ອຍຈະຊີມເບິ່ງເນາະ. ມັນກະແຊບຫຼາຍເນາະ ທີ່ຂ້ອຍເອງມັນກະດຳໜ້ອຍໜຶ່ງເນາະ. ເຊິ່ງເຮົາເຮັດເຂົ້າຜັດແລ້ວເນາະ ເຊິ່ງເຮົາຈະມາຊີມເບິ່ງວ່າມັນຈະເປັນແນວໃດ. ລົດຊາດກະຄືໃນຮ້ານເລີຍ ແຊບຫຼາຍເນາະ. ຝາກກົດໄລ ກົດແຊ ກົດຕິດຕາມແດ່. ກະຄລິບຂອງເຮົາກະເປັນແນວໃດກະ ຖ້າບໍ່ມ່ວນແນວໃດກະບໍ່ເປັນຫຍັງເນາະ ແຕ່ກະເຮົາກະເຮັດໄປເລື້ອຍໆ ເພື່ອຈະໃຫ້ທຸກຄົນໄດ້ຮັບໄດ້ຊົມເນາະ. ເຊິ່ງຂໍໃຫ້ທຸກຄົນກະກົດໄລກົດແຊໃຫ້ພວກເຮົາແດ່ ເພາະວ່າພວກເຮົາກະຈະພັດທະນາຄລິບຂອງຕົວເອງຕໍ່ໄປ. ຖ້າບໍ່ມ່ວນສ່ຳໃດກະຕ້ອງເລືອກເບິ່ງຄລິບໃໝ່. ສຳລັບມື້ນີ້ເນາະ ເຮົາກະໄດ້ມາເຮັດອາຫານເນາະ ເຊິ່ງເຮົາກະແບບບໍ່ເຄີຍເຮັດອາຫານມາກ່ອນ ມັນຈະເປັນແນວໃດ ມ່ວນຫຍັງກະຢ່າຟ້າວໄດ້ຕິດຕາມເດີ. ເຊິ່ງຄລິບເຮົາຈະມາທຸກອາທິດເນາະ ຝາກກົດໄລກົດແຊໃຫ້ເດີ. ອັນນີ້ກະຂໍຝາກກົດໄລກົດແຊ ເພື່ອເປັນກຳລັງໃຈໃຫ້ The Bag ຂອງເຮົາແດ່ເນາະ. ບາຍ.